ວັດດີຄັບ ວັນນີ້ມາອ່ານເລື່ອງນະຄອນຫຼວງວຽງຈັນ. ນະຄອນຫຼວງວຽງຈັນແມ່ນເມືອງຫຼວງແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຊິ່ງຕັ້ງຢູ່ພາກກາງຂອງປະເທດລາວ. ໂດຍອີງຕາມສະຖິຕິໃນປີ 1996 ແລ້ວ, ນະຄອນຫຼວງວຽງຈັນມີພົນລະເມືອງຈຳນວນ 528,190 ຄົນ. ໃນແຕ່ລະປີກໍໄດ້ມີພົນລະເມືອງເພີ່ມຂຶ້ນ. ພາຍໃນກຳແພງນະຄອນຫຼວງວຽງຈັນປະກອບດ້ວຍເກົ້າຕົວເມືອງຄື ເມືອງຈັນທະບູລີ, ເມືອງສີສັດຕະນາກ, ເມືອງສີໂຄດຕະບອງ, ເມືອງໄຊເສດຖາ, ເມືອງໄຊທານີ, ເມືອງຫາດຊາຍຟອງ, ເມືອງນາຊາຍທອງ, ເມືອງສັງທອງ ແລະ ເມືອງປາກງື່ມ. ຢູ່ໃນນະຄອນຫຼວງວຽງຈັນ ມີສະຖານທີ່ສຳຄັນ ເຊັ່ນ ພະທາດຫຼວງ, ປະຕູໄຊ, ຫໍພະແກ້ວ, ວັດສີສະເກດ ເປັນຕົ້ນ ແລະ ມີຕະຫຼາດ, ຮ້ານຄ້າ, ໂຮງຮູບເງົາ, ສະຖານີວິທະຍຸກະຈາຍສຽງ, ສະຖານີໂທລະພາບ, ຫໍພິພິທະພັນ, ກະຊວງ ແລະ ສະຖານທູດປະເທດຕ່າງໆ. ນອກຈາກນັ້ນກໍຍັງມີບໍລິສັດ, ຫ້າງຮ້ານ, ທະນາຄານ, ໂຮງງານ ແລະ ອື່ນໆ. ເມື່ອເວົ້າເຖິງຕະຫຼາດ, ຕະຫຼາດເຊົ້າເປັນຕະຫຼາດທີ່ໃຫຍ່ກວ່າໝູ່ໃນບັນດາຕະຫຼາດທີ່ມີຢູ່ໃນນະຄອນຫຼວງວຽງຈັນ. ມັນມີເຄື່ອງຂອງຫຼາຍແບບ, ຫຼາຍຊະນິດ, ຫຼາຍປະເພດວາງຂາຍຢູ່ທົ່ວໄປທ້ອງຕະຫຼາດ ເຊັ່ນ ຕູ້ເຢັນ, ພັດລົມ, ໂທລະພາບ, ເຄື່ອງປັບອາກາດ, ຈັກຫຍິບເຄື່ອງ, ປົ່ມດູດນ້ຳ, ເຄື່ອງກໍ່ສ້າງ, ເຄື່ອງນຸ່ງຫົ່ມ ແລະ ອື່ນໆ. ພິເສດ, ມັນຍັງມີຫ້າງສັບພະສິນຄ້າ ເຊິ່ງຕັ້ງຢູ່ໃຈກາງຂອງຕະຫຼາດເຊົ້າອີກດ້ວຍ. ໃນຮ້ານແຫ່ງນີ້ມີສິນຄ້າຫຼາຍຊະນິດ ໂດຍໄດ້ວາງໄວ້ຢ່າງເປັນລະບຽບຮຽບຮ້ອຍດີ. ຜູ້ຂາຍກໍມີໃບໜ້າທີ່ຍິ້ມແຍ້ມແຈ່ມໃສ, ຄອຍຕ້ອນຮັບ ແລະ ບໍລິການລູກຄ້າດ້ວຍຄວາມເປັນກັນເອງ. ສະນັ້ນ, ເມື່ອເວລາເຮົາຍ່າງເລາະເຂົ້າໄປຊື້ເຄື່ອງ, ຈະເຫັນສິນຄ້າແຕ່ລະປະເພດວາງເປັນໝວດ ເຊັ່ນ ເຄື່ອງໄຟຟ້າ, ເຄື່ອງເອ້, ເຄື່ອງສຳອາງ, ເຄື່ອງນຸ່ງຫົ່ມ, ເຄື່ອງໃຊ້ໃນເຮືອນຄົວ, ເຄື່ອງໃຊ້ສອຍ, ເຄື່ອງດື່ມ, ເຄື່ອງປຸງ ແລະ ອື່ນໆອີກຫຼາຍຢ່າງ. ເມື່ອເວົ້າເຖິງການສັນຈອນໄປມາພາຍໃນນະຄອນຫຼວງວຽງຈັນ ກໍມີຄວາມສະດວກດີ ເພາະວ່າມີຍານພາຫະນະຮັບໃຊ້ບໍລິການຢູ່ທຸກເວລາ ເຊັ່ນ ລົດເມ, ລົດແທັກຊີ, ລົດສາມລໍ້, ລົດຕຸກໆ, ລົດຈຳໂບ້. ນອກຈາກລົດໂດຍສານແລ້ວ ກໍຍັງມີລົດສ່ວນຕົວແລ່ນໄປມາຕາມຖະໜົນຫົນທາງຕ່າງໆ ຢ່າງບໍ່ຂາດສາຍ. ພິເສດນັ້ນແມ່ນຕໍ່ສະພາບລົດຕິດຍັງບໍ່ທັນມີຫຼາຍເທື່ອ, ສາມາດສັນຈອນໄປມາໄດ້ຢ່າງສະດວກ ແລະ ທັນເວລາດີສົມຄວນ. ດັ່ງນັ້ນຈຶ່ງສົມແລ້ວວ່າ ນະຄອນຫຼວງວຽງຈັນເປັນເມືອງເອກຂອງປະເທດລາວ.